ເຮໂລ ສະບາຍດີທຸກຄົນ, ຊ່ວງນີ້ກໍຝົນຕົກລົງມາເກືອບທຸກມື້, ຕົ້ນຂີ້ເຫຼັກຫຼາຍໆຕົ້ນກໍອອກຍອດເປັນພຸ່ມບັກງາມໆເລີຍ. ແນມເບິ່ງຕົ້ນໃດກໍເປັນຕາສະອອນ, ຍອດຕຸ້ຍໆຊະຕົ້ນໃດກໍໄດ້. ແຕ່ວ່າຍອດຂີ້ເຫຼັກຍາມຝົນນີ້ມັນບໍ່ຄ່ອຍແຊບຄືຍອດຂີ້ເຫຼັກຍາມແລ້ງເນາະ, ເພາະວ່າມັນຈະອອກລົດຊາດແບບສົ້ມໆຫັ້ນນະ. ມີໃຜວ່າຄືກັນກັບແມ່ແກ້ວບໍ່? ສ່ວນແມ່ແກ້ວມື້ນີ້ຫັ້ນກໍເຫັນຍອດຂີ້ເຫຼັກງາມຫຼາຍ ກໍອົດໃຈບໍ່ໄຫວ ກໍເລີຍພາຍກະຕ່າມາເກັບ, ເກັບແຕ່ພຸ່ມດຽວໜຶ່ງໄດ໋ທຸກຄົນ, ເບິ່ງແມ ໄດ້ຈົນວ່າເຕັມວ່າລົ້ນກະຕ່າເລີຍ. ເພາະວ່າຢູ່ແຖວເຂດບ້ານແມ່ແກ້ວນີ້ນະ ຍັງເປັນປ່າຢູ່ ແລ້ວກໍມີຕົ້ນຂີ້ເຫຼັກເກີດຄ່ອນຂ້າງຫຼາຍເລີຍແຫຼະ. ຢາກກິນຍາມໃດກໍແມ່ນຫິ້ວກະຕ່າລົງໄປເກັບແປັບດຽວກໍແມ່ນໄດ້ກິນໂລດ. ຫຼັງຈາກທີ່ເກັບມາເນາະ ກໍມານັ່ງເດັດນັ່ງຊ້ອມເອົາແຕ່ອັນອ່ອນໆມັນ ເພື່ອຈະເອົາໄປຕົ້ມ, ແຕ່ຕອນຕົ້ມກໍບໍ່ໄດ້ຖ່າຍໃຫ້ເບິ່ງເນາະ ເພາະວ່າຢ້ານຄລິບມັນຍາວເກີນໄປ. ຫຼັງຈາກທີ່ຕົ້ມນ້ຳເຢັນຖິ້ມສອງສາມນ້ຳແລ້ວເນາະ ກໍຈະມາກຽມເຄື່ອງທີ່ຈະເຮັດອ່ອມ. ຫຼັງຈາກທີ່ກຽມເຄື່ອງແລ້ວເນາະ ກໍນຳເຄື່ອງຫອມທຸກຢ່າງລົງໃສ່ຄົກ. ເຄື່ອງຫອມທີ່ຈະໃສ່ເນາະ ກໍມີໝາກເຜັດແຫ້ງ, ຫົວຜັກບົ່ວ, ຫົວຜັກທຽມ ແລ້ວກໍຫົວສິງໄຄ. ຕຳເຄື່ອງທຸກຢ່າງໃຫ້ແຫຼກປະມານໃດປະມານໜຶ່ງກໍຖືວ່າໄດ້ແລ້ວ. ກ່ອນອື່ນເນາະ ແມ່ແກ້ວກໍຈະນຳເອົາໝູສາມຊັ້ນລົງໄປຂົ້ວເພື່ອເອົານ້ຳມັນມັນອອກກ່ອນ. ໄຟອ່ອນຂົ້ວໄປຈົນຊີ້ນໝູສາມຊັ້ນມັນບີບນ້ຳມັນອອກມາປະມານໃດປະມານໜຶ່ງແລ້ວ ຕາມດ້ວຍການໃສ່ເຄື່ອງຫອມທີ່ເຮົາຕຳໄວ້ຫັ້ນລົງໄປ. ແລະແມ່ແກ້ວກໍໄດ້ໃສ່ຂ່າອ່ອນທີ່ຊອຍເປັນແວ່ນລົງໄປນຳອີກເນາະ. ຂົ້ວເຄື່ອງຫອມໄປອີກຈັກໜ້ອຍ ແລ້ວກໍຕາມດ້ວຍການໃສ່ໃບຂີ້ເຫຼັກທີ່ຕົ້ມແລ້ວກັບໜັງເຂັມລົງໄປ. ສ່ວນໜັງເຂັມເນາະ ແມ່ແກ້ວກໍໄດ້ເຜົາແຊ່ນ້ຳໄວ້ແຕ່ມື້ວານນີ້. ທຳການຂົ້ວໄປອີກຈັກໜ້ອຍ ຈົນເຄື່ອງທຸກຢ່າງມັນເລີ່ມແຫ້ງ ແລະມີກິ່ນຫອມຂຶ້ນມາ ຈຶ່ງຕາມດ້ວຍການໃສ່ປາແດກລົງໄປ. ຫຼັງຈາກທີ່ໃສ່ປາແດກລົງໄປແລ້ວ ກໍຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອກັບແປ້ງນົວລົງໄປນຳອີກ. ຫຼັງຈາກນັ້ນກໍຕາມດ້ວຍການໃສ່ນ້ຳຢານາງລົງໄປ. ສ່ວນນ້ຳເນາະ ແມ່ແກ້ວກໍຈະໃສ່ບໍ່ຫຼາຍ ໃສ່ພໍມັນເປັນເອາະເຈາະນີ້ແຫຼະ. ຫຼັງຈາກທີ່ໃສ່ນ້ຳຢານາງລົງໄປແລ້ວເນາະ ກໍໃຊ້ເວລາຕົ້ມໄປອີກໄລຍະໜຶ່ງ. ໄລຍະທີ່ລໍຖ້າ ເຮົາກໍຈະມາກຽມຕຳເຂົ້າເບືອຕໍ່. ຕຳເຂົ້າເບືອພໍແຫຼກເນາະ ແລ້ວກໍຕາມດ້ວຍການໃສ່ນ້ຳລົງໄປ. ຄົນເຂົ້າເບືອໃຫ້ມັນແຕກດີໆ ແລ້ວກໍນຳມາລົງໃສ່ໝໍ້ໄດ້ເລີຍບາດນີ້. ຫຼັງຈາກທີ່ໃສ່ເຂົ້າເບືອລົງໄປແລ້ວເນາະ ກໍໃຊ້ເວລາຕົ້ມໄປຕໍ່ອີກ. ໄລຍະໃນການຕົ້ມເນາະ ເຮົາຕ້ອງໄດ້ໝັ່ນຄົນ ເພາະບໍ່ດັ່ງນັ້ນເຂົ້າເບືອອາດຈະຕິດກົ້ນໝໍ້ ແລະເຮັດໃຫ້ມັນໄໝ້ໄດ້. ກໍຈະຕົ້ມໄປຄົນໄປຢູ່ແບບນີ້ຫັ້ນແຫຼະເນາະ. ຈະຕົ້ມຢູ່ດົນເຕີບເນາະ ເພື່ອຂ້ຽວໃຫ້ນ້ຳມັນແຫ້ງລົງ. ເພາະວ່າອ່ອມຂີ້ເຫຼັກມື້ນີ້ຈະບໍ່ເຮັດແຫຼວຫຼາຍ, ເຮັດໃຫ້ມັນອ່າວແຄ້ນໆແດ່ໜ້ອຍໜຶ່ງ ເພາະວ່າຈະໃຊ້ກິນກັບເຂົ້າໜຽວ. ຖ້າມັນແຫຼວຫຼາຍ ເວລາເຮົາເອົາເຂົ້າໜຽວຕຸ້ຍ ມັນກໍຈະຕຸ້ຍຍາກເນາະ. ຖ້າມື້ໃດເຮັດກິນກັບເຂົ້າຈ້າວ ແມ່ແກ້ວກໍຈະເຮັດອ່າວແຫຼວໆແດ່. ໄດ້ເວລາຊີມແລ້ວ ບາດນີ້ ປາຕິໂຕທຸກຄົນ ອ່ອມຂີ້ເຫຼັກມື້ນີ້ຫັ້ນນະ. ຫຼັງຈາກແມ່ແກ້ວໄດ້ຊີມເບິ່ງແລ້ວ ອ່ອມຂີ້ເຫຼັກໝໍ້ນີ້ຫັ້ນນະ ແຊບແທ້ແຊບວ່າມື້ນີ້ນະ. ຫຼືວ່າເປັນນຳແມ່ແກ້ວບໍ່ໄດ້ກິນດົນແດ່ຕິບໍເນາະ, ດົນໆໄດ້ກິນແລ້ວຄືວ່າແຊບເອົາແທ້ເອົາວ່າ. ຫຼັງຈາກທີ່ຕົ້ມໄປກະວ່າໄດ້ແລ້ວເນາະ ກໍຕາມດ້ວຍການໃສ່ຜັກອີ່ຕູ່ກັບຫອມບົ່ວຊອຍລົງໄປ. ຄົນໂຄເລໂຄເລໄປອີກຈັກໜ້ອຍ ພໍຜັກກັບຫອມມັນເລີ່ມສະຫຼົບກໍຖືວ່າໄດ້ແລ້ວເນາະ. ທີ່ສຸດກໍແລ້ວແລ້ວ ສຳລັບເມນູອ່ອມຂີ້ເຫຼັກຂອງແມ່ແກ້ວມື້ນີ້ເປັນຈັ່ງໃດທຸກຄົນ? ສຳລັບເມນູອ່ອມຂີ້ເຫຼັກຂອງແມ່ແກ້ວມື້ນີ້ ສີສັນໜ້າຕາເປັນຕາແຊບ ຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນເຂົ້າໜຽວຕຸ້ຍອ່ອມຂີ້ເຫຼັກແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.